ເລື່ອງລາວຂອງກາອິນ ແລະ ອາເບນ ໃນປະຖົມມະການບົດທີ 4. ເມື່ອດົນນານມາແລ້ວ, ຫຼັງຈາກມະນຸດຄູ່ທຳອິດ ອາດາມ ແລະ ເອວາ ອອກຈາກສວນເອເດນ, ເລື່ອງລາວຂອງບາບກໍໄດ້ເລີ່ມຕົ້ນຂຶ້ນໃນຄອບຄົວທຳອິດຂອງໂລກ. ອາດາມ ແລະ ເອວາ ມີລູກຊາຍສອງຄົນ, ຄົນໜຶ່ງຊື່ວ່າກາອິນ ເປັນຊາວໄຮ່ ແລະ ອີກຄົນໜຶ່ງຊື່ວ່າອາເບນ ເປັນຜູ້ລ້ຽງແກະ. ມື້ໜຶ່ງທັງສອງໄດ້ນຳເຄື່ອງບູຊາມາຖວາຍພະເຈົ້າ. ອາເບນຖວາຍສິ່ງທີ່ດີທີ່ສຸດຈາກຝູງແກະຂອງເຂົາ, ແຕ່ຂອງກາອິນບໍ່ເປັນທີ່ພໍພະໄທຂອງພະເຈົ້າເລີຍ. ຄວາມອິດສາໄດ້ຄ່ອຍໆຝັງຮາກໃນຫົວໃຈຂອງກາອິນ, ເຖິງແມ່ນວ່າພະເຈົ້າຈະກ່າວເຕືອນວ່າ ບາບກຳລັງລໍຄອຍຢູ່ທີ່ປະຕູໃຈຂອງເຈົ້າ. ໃນມື້ຕໍ່ມາ, ກາອິນກໍໄດ້ຊວນອາເບນອອກໄປໃນທົ່ງນາ, ສະຖານທີ່ທີ່ບໍ່ມີໃຜເຫັນ, ເຊິ່ງເປັນບ່ອນໃຈທີ່ບໍ່ຖືກຄວບຄຸມກາຍເປັນອາວຸດທີ່ຮ້າຍແຮງ. ໃນຕອນນັ້ນເອງ, ກາອິນກໍໄດ້ລຸກຂຶ້ນຕໍ່ສູ້ນ້ອງຊາຍຂອງຕົນ ແລະ ອາເບນກໍໄດ້ລົ້ມລົງ, ເລືອດຂອງລາວໄດ້ໄຫຼອາບເທິງແຜ່ນດິນ. ພະເຈົ້າຕັດກ່າວຖາມວ່າ, ອາເບນ, ນ້ອງຊາຍຂອງເຈົ້າຢູ່ໃສ? ແຕ່ກາອິນຕອບດ້ວຍຫົວໃຈທີ່ແຂງກະດ້າງວ່າ, ຂ້າພະເຈົ້າເປັນຜູ້ດູແລນ້ອງຊັ້ນບໍ? ຕໍ່ມາ, ກາອິນຖືກພິພາກສາໃຫ້ເປັນຄົນລ່ອນເລ່ພະເນຈອນຢູ່ເທິງແຜ່ນດິນ, ແລະ ເຖິງແມ່ນວ່າຈະມີຄວາມຜິດ, ພະເຈົ້າກໍຍັງຊົງປະທານເຄື່ອງໝາຍແຫ່ງຄວາມເມດຕາໃຫ້ກັບກາອິນ. ເລື່ອງລາວຂອງກາອິນ ແລະ ອາເບນເຕືອນໃຈພວກເຮົາວ່າ ຄວາມອິດສາພຽງເລັກນ້ອຍ ຫາກບໍ່ຄວບຄຸມ ຫຼື ບໍ່ສາມາດຄວບຄຸມໄດ້ ກໍອາດທຳລາຍຊີວິດທັງຊີວິດຂອງພວກເຮົາໄດ້.